ຄັນອ້າຍນີ້ຫໍ່ເຂົ້າລູກ. ທັກທາຍສະບາຍດີພີ່ນ້ອງ. ບ່າວສົມບູນກະເດີນທາງມາຮອດຊົນນະບົດແລ້ວເດີພີ່ນ້ອງເດີ. ແຕ່ວ່າມື້ນີ້ບ່າວສົມບູນຈະໄປຂຸດຈິລໍພີ່ນ້ອງ, ຈະຍ່າງເຂົ້າໄປບ້ານພໍ່ຕາທາງພຸ້ນແຫຼະ ທາງໜ້າພຸ້ນ. ຄອບຄົວຖ້າຢູ່ພຸ້ນແຫຼະພີ່ນ້ອງ. ຖ້າເຮົາຊິຂີ່ລົດຈັກເຂົ້າມາ ມັນເຂົ້າມາບໍ່ໄດ້. ບ່າວສົມບູນຍ່າງເຂົ້າມາຕັ້ງແຕ່ບ້ານນາທາງຫຼັງນີ້ພີ່ນ້ອງ. ປະມານ 4 ຫຼັກກວ່າໆ ພີ່ນ້ອງ ຍ່າງໄປທາງໜ້າ ເພື່ອທີ່ຈະໄປຂຸດຈິລໍຢູ່ນ້ຳເຊ ຢູ່ບ້ານຂອງພໍ່ຕາ ບ້ານແມ່ຍາຍ. ໄປມື້ນີ້ກະຍ່າງໄປພີ່ນ້ອງ ກະຕ່າງອອກກຳລັງກາຍແດ່ ທີ່ວ່າເຮົາໄປໃສໄປໃສກະຂີ່ແຕ່ລົດພີ່ນ້ອງ. ອັນທີໜຶ່ງອອກກຳລັງກາຍ, ອັນທີສອງກະເສັ້ນທາງກະມັນຢາກເປື້ອນແດ່ພີ່ນ້ອງເອີຍ. ຖ້າຂີ່ລົດຈັກເຂົ້າໄປນະ ມັນກະໝື່ນຊ້າຍໝື່ນຂວາ ມັນກະບໍ່ປອດໄພພີ່ນ້ອງ. ກະອີງຕາມແບບວ່າຣີວິວເສັ້ນທາງເຂົ້າໄປບ້ານພໍ່ຕາ ບ້ານແມ່ຍາຍ ໃຫ້ພີ່ນ້ອງໄດ້ເບິ່ງ ໃຫ້ໄດ້ຮູ້ຈັກລະບົບເສັ້ນທາງເຂົ້າໄປວ່າ ເສັ້ນທາງຈາກບ້ານນາເຂົ້າໄປຫາບ້ານວັງໂມງ ບ້ານພໍ່ຕາ ບ້ານແມ່ຍາຍຂອງບ່າວສົມບູນ ວ່າມັນຈະຜ່ານອີ່ຫຍັງແດ່ພີ່ນ້ອງ ແລ້ວກະຈະຫຍຸ້ງຍາກລຳບາກສ່ຳໃດ ກະໃຫ້ພີ່ນ້ອງໄດ້ເບິ່ງການເດີນທາງໃນຄັ້ງນີ້ລະພີ່ນ້ອງ. ງົວໃຜແດ່ຄືຫຼາຍແທ້? ພີ່ນ້ອງສັງເກດເບິ່ງເສັ້ນທາງນີ້ ຍາກ ຍາກພີ່ນ້ອງເອີຍ. ຈັ່ງຊັ້ນແຫຼະ ບ່າວສົມບູນຈັ່ງບໍ່ຂີ່ລົດເຂົ້າມານະພີ່ນ້ອງນະ ເພາະວ່າທາງມັນໝື່ນຫຼາຍພີ່ນ້ອງເອີຍ. ທາງມັນປະເລດເປດປາດໂພດ ມັນໝື່ນ. ເຮົາຂີ່ລົດຈັກນີ້ກໍເຈືອກຊ້າຍເຈືອກຂວາພີ່ນ້ອງ. ບ່າວສົມບູນກໍເລີຍບໍ່ໄດ້ຂີ່ລົດເຂົ້າມາ. ຍາມນີ້ໄປໄດ້ມີແຕ່ລົດໄຖເທົ່ານັ້ນພີ່ນ້ອງ, ລົດຈັກນີ້ບໍ່ຈັກລອດລະ. ເສັ້ນທາງມັນຍາກໂພດ, ແຕ່ວ່າອີກຈາກນີ້ເຂົ້າໄປຫາບ້ານກໍຍັງບໍ່ໄກດອກພີ່ນ້ອງ, ຍັງປະມານຢູ່ 200 ແມັດກໍຮອດບ້ານແຫຼະພີ່ນ້ອງ. ເສັ້ນທາງຍາກຈະມີສາມສີ່ຈຸດ ຍາກແບບນີ້ນະ, ລົດຈັກເຂົ້າບໍ່ໄດ້ເລີຍ ມັນຕິດ. ເມື່ອຄືນນີ້ກໍຝົນຕົກໜັກພີ່ນ້ອງເອີຍ, ເຮັດໃຫ້ລະບົບເສັ້ນທາງນີ້ເປ່ເພພໍສົມຄວນ. ບໍ່ວ່າລະພີ່ນ້ອງເອີຍ, ຊ່ວງນີ້ນະເປັນຊ່ວງລະດູຝົນ, ຝົນນີ້ເກືອບວ່າຕົກທຸກມື້ທຸກມື້ແລ້ວພີ່ນ້ອງ. ເປັນຊົ່ວໂມງຍ່າງມາ. ຫຼັງຈາກຍ່າງມາປະມານ 40 ນາທີ ກະຮອດເຮືອນ ຮອດເຮືອນລະພີ່ນ້ອງ. ຮອດຈຸດນີ້ແຫຼະ ຈະອອກໄປຂຸດຈິລໍຕໍ່ຢູ່ນ້ຳເຊ. ໂອ້ ຄົນນ້ອຍຫຼາຍແທ້. ໄປ ໄປຕໍ່ເດີບາດນີ້. ມາເຮືອນ ຊ່ວງນີ້ກະກຽມເຄື່ອງກຽມຂອງພີ່ນ້ອງ, ຈະມີສຽມ ແລ້ວກະທີມງານອີກສອງຄົນ ເອົາຫຼານໄປຂຸດຊ່ອຍ ຢ້ານບໍ່ໄດ້. ນີ້ຜູ້ນ້ອຍໆນີ້ກໍໄປ ກັນຍາ ນ້ອງກັນຍາ. ຈະມີສຽມສອງດວງ ແລ້ວກໍຖົງຢາງ. ໄປແມ່ເຖົ້ານີ້ບໍ່ໄປບໍ່? ໄປ ເຮົາກໍໄປເຊຍຫຍ້າຈັ່ງໃດ. ໄປຂຸດຈິລໍພຸ້ນ. ບໍ່ ເຮົາເຊຍຫຍ້າ. ເຊຍຫຍ້າບໍ່? ເອີ. ຍັງ ແມ່ໃຫຍ່ນີ້ກໍໄປຂຸດຈິລໍເຮືອນ. ໂອ້ ນີ້ຂຸດຈິລໍໄດ້ແລ້ວໂລມໜຶ່ງ. ກ່ຽວແລ້ວກໍໄປ. ໄປເບິດສອງນີ້. ໄດ້ໝວກອັນນັ້ນ ທັງແດ່ລະເບິ່ງໝວກ. ຫຼັງຈາກທີ່ວ່າກຽມເຄື່ອງກຽມຂອງ ທີ່ວ່າຂຸດ ອຸປະກອນຂຸດ ຮຽບຮ້ອຍແລ້ວ ກະຊິເດີນທາງອອກສູ່ນ້ຳເຊພີ່ນ້ອງ. ສຽມມີອັນດຽວບໍ່ ສຽມນີ້ ບໍ່ລິດ? ຈາກແຕ່ໃນບ້ານກໍໄປຫານ້ຳເຊ ປະມານຢູ່ຫຼັກກວ່າໆ ພີ່ນ້ອງ ຈຶ່ງຈະຮອດສະຖານທີ່ຂຸດຈິລໍ. ຕອນນີ້ກໍເດີນທາງແລ້ວພີ່ນ້ອງ ອອກຈາກບ້ານໄປປະມານ 200 ກວ່າແມັດ ຮອດແຄມນ້ຳເຊ ຮອດບ່ອນສະຖານທີ່ຂຸດຈິລໍ. ລິຕາກໍໄປບໍ່? ທຳອິດກໍວ່າຊິລົງໄປຂຸດຢູ່ນ້ຳເຊແລ້ວພີ່ນ້ອງ ແຕ່ວ່າມາຮອດຈຸດນີ້ ເປັນຈຸດເຂດທີ່ວ່າມີຈິລໍຫຼາຍທີ່ສຸດ ຄວາຍມັນຢູ່ຕິດໆກັນນະ. ແຕ່ລະບ່ອນນີ້ຈະມີຂີ້ຄວາຍ ເຂົາເຈົ້າຂຸດໄປກໍຫຼາຍບ່ອນ ແຕ່ວ່າມັນບໍ່ເບິດຈັກເທື່ອນະພີ່ນ້ອງ. ບາງທີອາດຊິບໍ່ລົງຮອດນ້ຳເຊ ອາດຊິເລາະຂຸດແຖວນີ້ກໍຄືຊິໄດ້ຫຼາຍລະ. ຕື້ໆໜຶ່ງເນາະ. ຂອບເຂດນີ້ຈະເປັນຂອບເຂດທີ່ວ່າເປັນຫາດຊາຍ ຖືກຊ່ວງຍາມນ້ຳຖ້ວມ ເດືອນກາງ 9 ກາງ 10 ນ້ຳຈະຂຶ້ນຖ້ວມເຂດນີ້ ແລະຈະ ຕົ້ນໄມ້ຫຍ້ານີ້ຈະຕາຍເບິດພີ່ນ້ອງ. ຖືກຊ່ວງແລ້ງໆຈັ່ງຊີ້ກະຈະເກີດມີຕົ້ນໄມ້ນ້ອຍໆຂຶ້ນມາ ແລ້ວກະມີຈິລໍເມັດຂວາຍຫຼາຍເຂດນີ້ນະ. ມາທຳອິດ ບ່າວສົມບູນກໍວ່າຊິຂຸດນຳແຫຼະພີ່ນ້ອງເອີຍ ແຕ່ວ່າລູກນ້ອຍນະມານຳພີ່ນ້ອງ ກໍເລີຍວ່າບໍ່ໄດ້ຂຸດ ໃຫ້ຕັ້ງແຕ່ພັນລະຍາຂຸດກັບຫຼານສອງຄົນພີ່ນ້ອງ. ບ່າວສົມບູນນັ້ນເອົາລູກນ້ອຍຢູ່ທາງຫຼັງ ແລ້ວກໍເປັນມືກ້ອງແດ່ພີ່ນ້ອງເອີຍ. ທຳອິດກໍວ່າມາແລ້ວຊິຂຸດຈິລໍນຳກັນກັບພັນລະຍານັ້ນແຫຼະ ແຕ່ວ່າລູກນ້ອຍມານຳ ກໍເລີຍວ່າບໍ່ໄດ້ຂຸດ ມີແຕ່ຖ່າຍເບິ່ງພັນລະຍາຂຸດກັບຫຼານສອງຄົນພີ່ນ້ອງ. ຊິໄດ້ໜ້ອຍໄດ້ຫຼາຍກໍຕິດຕາມໄປນຳກັນ. ແຕ່ຊາບ່າວສົມບູນເບິ່ງນີ້ ຂົວຈິລໍເຂດນີ້ແຫຼະ ຫຼາຍຂະໜາດພີ່ນ້ອງ ຕິດໆກັນນະ. ເຮົາບໍ່ໄດ້ຈຳເປັນຕ້ອງຍ່າງໄປຂຸດບ່ອນອື່ນບ່ອນໄກນະພີ່ນ້ອງ ຂຸດໃນຈຸດດຽວນີ້ກໍຖືວ່າບໍ່ຢາກເບິດແລ້ວພີ່ນ້ອງເອີຍ. ຊາວບ້ານເຂດນີ້ນະ ເຂົາເຈົ້າລົງມາຂຸດຈິລໍນີ້ ຖືວ່າທຸກມື້ທຸກມື້ພີ່ນ້ອງ ແຕ່ວ່າຈິລໍນີ້ມັນຫຼາຍເກີນນະ ພີ່ນ້ອງສັງເກດເບິ່ງ ມີແຕ່ຂວາຍມັນຕິດໆກັນນະ ໃກ້ໆກັນນີ້ນະ. ເຂົາເຈົ້າຂຸດທຸກມື້ ແຕ່ມັນກໍຍັງບໍ່ເບິດພີ່ນ້ອງເອີຍ. ຂະໜາດວ່າເຮົາຂຸດສ່ຳນີ້ນີ້ນະ ຈັກໜ້ອຍຍາມເດືອນ 9 ເດືອນ 10 ໄປອີກນີ້ ມັນອອກປີກອອກຫຍັງນີ້ ມັນອອກມາໄຂ່ມາຕາຍນຳແຄມທາງນີ້ກະ ຖືວ່າຫຼາຍໄປອີກພີ່ນ້ອງເອີຍ. ຖືວ່າບໍ່ເບິດຈິລໍຢູ່ເຂດນີ້ຫຼາຍແຮງ. ເຂົາເຈົ້າຂຸດແຕ່ລະມື້ນະພີ່ນ້ອງ ເຂົາເຈົ້າກໍຂຸດເອົາສ່ຳພໍກິນ ເຂົາເຈົ້າກໍເມືອເດ້ ເພາະວ່າຢູ່ເຂດນີ້ນະ ມັນບໍ່ມີບ່ອນທີ່ວ່າເຮົາຈະເອົາລົງໄປຂາຍຢູ່ຕະຫຼາດຕະລີນະພີ່ນ້ອງ. ຕ່າງຄົນຕ່າງຂຸດພໍດີກິນສ່ຳຄາບໜຶ່ງສອງຄາບແລ້ວກໍຢ່າພີ່ນ້ອງ ຢາກສ່ຳໃດກໍຂຸດເອົາສ່ຳນັ້ນນະ. ຖືວ່າຈິລໍນີ້ມີ ຢາກຍາມໃດໄປຂຸດອັນນັ້ນກໍໄດ້ພີ່ນ້ອງ ເພາະວ່າມັນມີຫຼາຍນະ. ຖ້າວ່າຄືເຂດໃນເມືອງເຮົານະພີ່ນ້ອງ ມັນມີບ່ອນຂາຍ ບາງເທື່ອອາດຊິດັບຄືກັນນະພີ່ນ້ອງເອີຍ. ຄືຢູ່ໃນເມືອງນີ້ ຖ້າເຮົາຂຸດໝົດມື້ໄປຂາຍນີ້ ບ່າວສົມບູນຄິດວ່າຕ້ອງໄດ້ບໍ່ຫຼຸດແຫຼະ ມື້ລະລ້ານກີບຂຶ້ນໄປພີ່ນ້ອງ ລາຍໄດ້ຈາກຂາຍຈິລໍນະ ເພາະວ່າຈິລໍຢູ່ນີ້ມັນຫຼາຍແຮງພີ່ນ້ອງເອີຍ. ບວກກັບລາຄາຈິລໍຢູ່ໃນຕົວເມືອງນີ້ກໍແພງນະ. ຢູ່ບໍລິເວນເຂດນີ້ນະ ຫົວຈິລໍນີ້ຫຼາຍເດ້ພີ່ນ້ອງເດ້. ພີ່ນ້ອງສັງເກດເບິ່ງ ມີແຕ່ຮອຍເຂົາເຈົ້າຂຸດເດ້ນີ້ ແຕ່ວ່າຂວາຍມັນກໍຕິດໆກັນເດ້ພີ່ນ້ອງເດ້. ຢູ່ເຂດນີ້ມັນຈະມີປ່າຜັກອີເລີດພີ່ນ້ອງ ຜັກອີເລີດນີ້ກໍເປັນຜັກທີ່ມັນເກີດເອງຈາກທຳມະຊາດ ບໍ່ມີໃຜມາປູກມັນເດ້ພີ່ນ້ອງນະ. ນີ້ແຖວນີ້ມີແຕ່ປ່າຜັກອີເລີດເບິດແຫຼະ. ຖ້າວ່າຕົກຍາມຈັກໜ້ອຍເດືອນ 9 ເດືອນ 10 ນ້ຳປ່າໄຫຼຫຼາກມັນມາເຂດນີ້ນະ ຈິລໍ ນ້ຳຖ້ວມຮູມັນນະ ຈິລໍນະ ມັນກໍຂຶ້ນຈັບແຖວປ່າ ປ່າໄມ້ແຖວນີ້ນີ້ ຄືວ່າໄປຈັບເອົາແບບສະບາຍເລີຍພີ່ນ້ອງເອີຍ. ຈັບເອົາ ບາງຄົນກໍໄດ້ເປັນຄຸ ບາງຄົນກໍໄດ້ຢູ່ປະມານ ຄັນໄລ່ເປັນໂລກໍ 9 ໂລ ຫຼື 10 ໂລຂຶ້ນເມືອພຸ້ນແຫຼະ ຫຼືວ່າເຕັມຖັງສີພີ່ນ້ອງ. ຖ້າຍາມນ້ຳ ຖືວ່ານ້ຳຂຶ້ນຈັກໜ້ອຍນະພີ່ນ້ອງ ນ້ຳແກ່ງມັນມານະ ຫຼືວ່ານ້ຳເຊຂຶ້ນ ມັນຖ້ວມເຂດນີ້ ຖ້ວມຮູມັນ ຈິຫຼໍ່ນີ້ຫຼາຍໆ ມັນຂຶ້ນຈັບຕົ້ນໄມ້ພີ່ນ້ອງເອີຍ. ຈິຫຼໍ່ນີ້ກໍມີໂຕບັກໃຫຍ່ບັກໃຫຍ່ນະພີ່ນ້ອງເອີຍ ມັນເປັນປີກ ແຕ່ກໍເລີ່ມຈະໄຂ່ແລ້ວພີ່ນ້ອງ. ເຂົາເຈົ້າມາຂຸດນີ້ ຄືນາງນ້ອຍມາຂຸດນີ້ ແປັບດຽວໄດ້ນີ້ພີ່ນ້ອງເອີຍ ລາວກໍໄດ້ຫຼາຍເຕີບແລ້ວ ປະມານຢູ່ 30 ກວ່າໂຕແລ້ວໄດ໋ ລາວໄດ້ນີ້ 30 ຫຼືວ່າ 20 ປາຍແລ້ວ ລາວຂຸດແປັບດຽວພີ່ນ້ອງ. ຂຸມມັນກໍບໍ່ໄດ້ເລິກພີ່ນ້ອງເອີຍ 20 ເຊັນ ຫຼືວ່າເລິກສຸດກໍ 30 ເຊັນເທົ່ານັ້ນຕໍ່ຂຸມ. ຍັງອີກຈັກໜ້ອຍ ຕົກໄປອີກປະມານອີກເດືອນໜ້າພີ່ນ້ອງ ຈິຫຼໍ່ມັນຈະຊ້ອນກັນ ເພາະວ່າຍາມນັ້ນເປັນຍາມທີ່ວ່າປະສົມພັນ ຍາມວາງໄຂ່ຂອງມັນພີ່ນ້ອງ. ເຮົາຂຸດລົງໄປຮູໜຶ່ງ ມັນຈະຊ້ອນຢູ່ສອງໂຕ ໃນຊ່ວງນັ້ນແຮ່ງຈິຫຼໍ່ເຂດນີ້ແຮ່ງຕື້ນພີ່ນ້ອງ ຂຸດລົງໄປປະມານບໍ່ຮອດຄືບພີ່ນ້ອງ ກໍຈະເຖິງໂລດຈິຫຼໍ່. ຍາມນັ້ນແຮ່ງຂຸດມ່ວນ ແລ້ວກໍຮູໜຶ່ງກໍມີຈິຫຼໍ່ອີກສອງໂຕ ຖືວ່າຂຸດມ່ວນສຸດ ເດືອນໜ້າອີກຈັກໜ້ອຍພີ່ນ້ອງ. ບ່າວສົມບູນໄປເຫັນລາຄາຈິຫຼໍ່ຢູ່ສະຫວັນນະເຂດພີ່ນ້ອງ ບ່າວສົມບູນເມືອບ້ານເບິ່ງໜຶ່ງ ຖາມເບິ່ງນີ້ 50 ໂຕນີ້ພີ່ນ້ອງ ຈະຕົກຢູ່ປະມານ 200,000 ກວ່າພຸ້ນແຫຼະພີ່ນ້ອງ 200,000 ກວ່າກີບ. ຖ້າເປັນເງິນບາດກະຊິປະມານຢູ່ 400 ກວ່າພີ່ນ້ອງ ຈະປະມານຢູ່ 400 ກວ່າບາດພີ່ນ້ອງ. ຖືວ່າ 50 ໂຕ ລາຄາຈິຫຼໍ່ກໍຖືວ່າຢາກແພງໃນຂອບເຂດນັ້ນ ເພາະວ່າຂອບເຂດນັ້ນເປັນຂອບເຂດທີ່ວ່າຫາຍາກພີ່ນ້ອງ ແລ້ວກະຈິຫຼໍ່ນະ ມັນເປັນອາຫານທີ່ວ່າ ອາຫານມີໂປຣຕີນສູງ ແລ້ວກໍເປັນອາຫານທີ່ໄດ້ມາຈາກທຳມະຊາດ ບໍ່ແມ່ນອາຫານທີ່ວ່າເຂົາເຈົ້າລ້ຽງຂຶ້ນມານະພີ່ນ້ອງ. ຈັ່ງຊັ້ນລະເຮັດໃຫ້ລາຄາຈິຫຼໍ່ໃນຂອບເຂດບ້ານບ່າວສົມບູນ ແລ້ວກໍຢູ່ສະຫວັນນະເຂດນະ ແພງເປັນພິເສດພີ່ນ້ອງ. ຄັນຖ້າວ່າເປັນເຂດນີ້ພີ່ນ້ອງ ເຂດບ້ານເມຍບ່າວສົມບູນນີ້ນະ ບ້ານແມ່ຕາ ບ້ານພໍ່ຕາ ບ້ານແມ່ຍາຍບ່າວສົມບູນນີ້ ເຂົາຂາຍນະ 50 ໂຕ ມີຕັ້ງແຕ່ 10,000 ກີບເທົ່ານັ້ນພີ່ນ້ອງເອີຍ. ສ່ຳນັ້ນກໍຍັງບໍ່ມີຄົນຢາກຊື້ພີ່ນ້ອງ ເພາະວ່າເຂົາເຈົ້າຍ່າງອອກຈາກເຮືອນໄປແປັບໜຶ່ງ ໄປຂຸດເອົາປະມານ 10 ນາທີ 20 ນາທີ ກໍໄດ້ແລ້ວ 300 200 ໂຕ ພໍໄດ້ຂົ້ວກິນນະພີ່ນ້ອງ. ມື່ນແທ້ ສຽງຄື ລາເຈົ້າ. ເບິ່ງໃນໝູ່ເຫັດນີ້ ມັນຊິໜີໄປໃສ? ບ່າວສົມບູນເບິ່ງໃນຂອງຫຼານ ແລະກະຂອງພັນລະຍາ ກະຖືວ່າໄດ້ຫຼາຍໂຕແລ້ວພີ່ນ້ອງເອີຍ. ຕອນນີ້ຈະຊວນເຂົາເຈົ້າກັບເຮືອນແລ້ວພີ່ນ້ອງ. ຫຼັງຈາກກັບມາເຮືອນແລ້ວ ກະຊິຖອກໃສ່ກະຊາມໃຫ້ພີ່ນ້ອງໄດ້ເບິ່ງວ່າມັນໄດ້ຈັກໂຕນະພີ່ນ້ອງ. ລະຫວ່າງຫຼານຄົນໜຶ່ງກັບພັນລະຍາຂອງບ່າວສົມບູນ ຖອກເບິ່ງວ່າມັນຊິໄດ້ຈັກໂຕນະພີ່ນ້ອງ. ພີ່ນ້ອງເບິ່ງນຳກັນ. ໄລຍະເວລາຂຸດນີ້ກໍບໍ່ໄດ້ດົນເດ້ພີ່ນ້ອງ, ມາຂຸດນີ້ປະມານໝ່ອງ 20 ນາທີນີ້ແຫຼະ. ຖອກລົງໃສ່ຊາມນີ້ ເອົາຫຼາຍປານໃດ? ໃສ່ລິດ ມາຖອກດູລິດ. ບໍ່ໄດ້. ຫຶ? ອອກໝົດ. ລິດໄດ້ຈັກໂຕ? ລິດໄດ້ຢູ່ປະມານ 30. ໄດ້ຢູ່ 100 ປາຍ. ຫານ້ອງຢາກັບອີ່ປຸ້ຍເດີ ບໍ່ທັນຈະອຳບໍ່ເລີຍງົວ ແຕ່ກໍອັນນັ້ນ ສອງຄົນຂຸດນີ້ກະໄດ້ 100 ປາຍກວ່າໂຕແຫຼະພີ່ນ້ອງນີ້ ໄດ້ 100 ກວ່າໂຕ ຈິຫຼໍ່ນີ້ພີ່ນ້ອງເບິ່ງ 100 ປາຍກວ່າໂຕ ມີແຕ່ບ່າວສົມບູນຊິໃສ່ຂີ້ຂົ້ວປະມານ 20 ກວ່າໂຕນີ້ແຫຼະພີ່ນ້ອງ ກິນບໍ່ເບິດດອກຜູ້ດຽວ ເມືອເຮັດກິນຢູ່ເຮືອນອີກພີ່ນ້ອງເອີຍ. ເອົ້າ ພີ່ນ້ອງ ສຳລັບຄລິບນີ້ກໍຂໍຝາກໄວ້ສ່ຳນີ້ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ມື້ນີ້ກະເປັນຄລິບການເດີນທາງໄປຂຸດຈິຫຼໍ່ເພື່ອເປັນອາຫານ ອັນນີ້ຄືອາຫານ ຫຼືວ່າຂອງແຊບຊົນນະບົດເຮົາພີ່ນ້ອງ.